ສິດນີ້. ເລືອກຕົວແທນຂອງເຮົາ ເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ເຊິ່ງການເລືອກຕັ້ງທີ່ດຳເນີນຂຶ້ນຢ່າງເປັນປະຊາທິປະໄຕ ໂດຍມີພັກປະຊາຊົນປະຕິວັດລາວເປັນແກນນຳ ເພື່ອເລືອກຕັ້ງບັນດາຜູ້ແທນປະຊາຊົນເຂົ້າໄປປະຕິບັດໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ເຈົ້າ ແມ່ນແລ້ວ ທ່ານຜູ້ຊົມ, ການເລືອກຕັ້ງເອົາຜູ້ແທນແມ່ນເພື່ອເປັນຕົວແທນຂອງປະຊາຊົນໃນການປະຕິບັດໜ້າທີ່ການເມືອງ ໂດຍການຊີ້ນຳຊຸກຍູ້ ແລະ ຈັດຕັ້ງການເລືອກຕັ້ງດຳເນີນໄປດ້ວຍຄວາມສະຫງົບ, ມີປະສິດທິຜົນ, ຖືກຕ້ອງຕາມກົດໝາຍ ແລະ ນິຕິກຳຂອງຄະນະກຳມະການເລືອກຕັ້ງລະດັບຊາດ. ພົບກັນກັບໄລຍະທຳອິດນີ້, ທາງລາຍການຈະນຳສະເໜີກ່ຽວກັບບາງມາດຕາກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ເຊິ່ງມາເລີ່ມກັນກັບໝວດທີ 1 ບົດບັນຍັດທົ່ວໄປ. ເຈົ້າ, ມາດຕາ 1 ຈຸດປະສົງ, ກົດໝາຍສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອໃຫ້ການປະຕິບັດສິດປະຊາທິປະໄຕໃນການເລືອກຕັ້ງຂອງພົນລະເມືອງລາວ ດຳເນີນໄປຕາມກົດໝາຍ ແລະ ຮັບປະກັນການເລືອກຕັ້ງໃຫ້ໄດ້ສະມາຊິກສະພາຜູ້ມີມາດຖານຄົບຖ້ວນ. ແນໃສ່ປັບປຸງບູລະນະສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງໃຫ້ໜັກແໜ້ນເຂັ້ມແຂງ, ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າຢ່າງແທ້ຈິງ. ມາດຕາ 4 ປັບປຸງນະໂຍບາຍຂອງລັດກ່ຽວກັບວຽກງານເລືອກຕັ້ງ. ລັດຊຸກຍູ້ປຸກລະດົມປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນໃຫ້ມີຄວາມຕື່ນຕົວ, ເປັນເຈົ້າການເຂົ້າຮ່ວມ ແລະ ນຳໃຊ້ສິດປະຊາທິປະໄຕຂອງຕົນເຂົ້າໃນວຽກງານເລືອກຕັ້ງໃຫ້ໄດ້ຢ່າງເຕັມສ່ວນ. ລັດສະໜອງງົບປະມານ, ພາຫະນະ, ວັດຖຸອຸປະກອນທີ່ຈຳເປັນ ແລະ ປະກອບບຸກຄະລາກອນເພື່ອສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ວຽກງານເລືອກຕັ້ງໃຫ້ໄດ້ຕາມລະດັບຄາດໝາຍ ແລະ ມີປະສິດທິຜົນ, ທັງຮັບປະກັນຄວາມສະຫງົບ ແລະ ຄວາມປອດໄພ. ມາດຕາ 5 ປັບປຸງຫຼັກການກ່ຽວກັບວຽກງານເລືອກຕັ້ງ. ວຽກງານເລືອກຕັ້ງສະມາຊິກສະພາໃຫ້ປະຕິບັດຕາມຫຼັກການດັ່ງນີ້. 1 ຫຼັກການທົ່ວໄປ, ເຊິ່ງແມ່ນລະບຽບການທີ່ກຳນົດໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງດຳເນີນການປ່ອນບັດໃນວັນເວລາດຽວກັນ, ລວມທັງວິທີການປ່ອນບັດຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ຍົກເວັ້ນກໍລະນີທີ່ໄດ້ກຳນົດໄວ້ສະເພາະ. 2 ຫຼັກການສະເໝີພາບ, ເຊິ່ງແມ່ນພົນລະເມືອງລາວມີສິດເທົ່າທຽມກັນໃນການເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ ໂດຍບໍ່ຈຳແນກເພດ, ເຜົ່າ, ຖານະທາງດ້ານເສດຖະກິດ, ສັງຄົມ, ລະດັບການສຶກສາ ແລະ ຄວາມເຊື່ອຖື. 3 ຫຼັກການໂດຍກົງ, ເຊິ່ງແມ່ນພົນລະເມືອງລາວຜູ້ມີສິດເລືອກຕັ້ງດຳເນີນການປ່ອນບັດດ້ວຍຕົນເອງ ເພື່ອເລືອກເອົາຜູ້ສະໝັກຮັບເລືອກຕັ້ງທີ່ຕົນເຫັນວ່າມີມາດຕະຖານຄົບຖ້ວນ ເປັນສະມາຊິກສະພາ. 4 ຫຼັກການລົງຄະແນນສຽງປິດລັບ, ເຊິ່ງແມ່ນພົນລະເມືອງລາວຜູ້ມີສິດເລືອກຕັ້ງລົງຄະແນນສຽງດ້ວຍການຕັດສິນໃຈຂອງຕົນເອງ ຢູ່ຫ້ອງລັບທີ່ຄະນະກຳມະການຈັດໄວ້. 5 ຫຼັກການຍຸຕິທຳ, ເຊິ່ງແມ່ນພົນລະເມືອງລາວຜູ້ມີສິດເລືອກຕັ້ງ ແລະ ຜູ້ສະໝັກຮັບເລືອກຕັ້ງ ໂດຍບໍ່ໃຫ້ມີການລັກໂລບ, ປອມແປງຄະແນນສຽງ, ສ້າງເງື່ອນໄຂທີ່ເອື້ອອຳນວຍຢ່າງເທົ່າທຽມກັນ ແລະ ຮັບປະກັນຄວາມໂປ່ງໃສ. ເຈົ້າ, ທ່ານຜູ້ຊົມ, ກໍຖືວ່າເປັນຫຼັກການກ່ຽວກັບການເລືອກຕັ້ງທີ່ກົດໝາຍໄດ້ກຳນົດ. ເຮົາມາຕໍ່ກັນທີ່ມາດຕາ 6 ປັບປຸງສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງພົນລະເມືອງລາວ ໂດຍບໍ່ຈຳແນກເພດ, ເຜົ່າ, ຖານະທາງດ້ານເສດຖະກິດສັງຄົມ, ລະດັບການສຶກສາ, ຄວາມເຊື່ອຖື, ສາສະໜາ, ທີ່ຕັ້ງພູມລຳເນົາ, ລ້ວນແຕ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງຕາມທີ່ໄດ້ກຳນົດໄວ້ໃນມາດຕາ 7 ແລະ ມາດຕາ 8 ຂອງກົດໝາຍສະບັບນີ້. ມາດຕາ 7 ໃໝ່, ຜູ້ມີສິດເລືອກຕັ້ງ. ຜູ້ມີສິດເລືອກຕັ້ງສະມາຊິກສະພາແມ່ນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ. ສຳລັບພົນລະເມືອງລາວທີ່ໄດ້ຮັບສັນຊາດລາວຕາມກົດໝາຍວ່າດ້ວຍສັນຊາດລາວນັ້ນ ຕ້ອງໃຫ້ມີສຳມະໂນຄົວ ຫຼື ບັດປະຈຳຕົວ. ມາດຕາ 8 ໃໝ່, ຜູ້ສະໝັກຮັບເລືອກຕັ້ງ. ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແມ່ນພົນລະເມືອງລາວໂດຍກຳນົດທີ່ມີອາຍຸ 21 ປີຂຶ້ນໄປ ແລະ ມີມາດຕະຖານຄົບຖ້ວນຕາມທີ່ໄດ້ກຳນົດໄວ້ໃນມາດຕາ 12 ຂອງກົດໝາຍສະບັບນີ້. ມາດຕາ 9 ຜູ້ບໍ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ພົນລະເມືອງລາວທີ່ບໍ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງເປັນສະມາຊິກສະພາມີດັ່ງນີ້. 1 ຜູ້ເປັນບ້າເສຍຈິດ. ສອງ ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ, ໝົດສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ສາມ ບຸກຄົນອື່ນ ຕາມທີ່ໄດ້ກຳນົດໄວ້ໃນລະບຽບການຕ່າງຫາກ. ເຈົ້າ ທ່ານຜູ້ຊົມ, ກົດໝາຍກໍໄດ້ກຳນົດລະອຽດກ່ຽວກັບສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງ, ລວມໄປເຖິງຜູ້ບໍ່ມີສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງ. ທ່ານຜູ້ຊົມ, ເຮົາມາຕໍ່ກັນທີ່ມາດຕາ 10 ປັບປຸງຂອບເຂດການນຳໃຊ້ກົດໝາຍ. ກົດໝາຍສະບັບນີ້ນຳໃຊ້ສຳລັບພົນລະເມືອງລາວທີ່ດຳລົງຊີວິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ເຄື່ອນໄຫວປະຕິບັດໜ້າທີ່ຢູ່ຕ່າງປະເທດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໝວດທີ 1 ບົດບັນຍັດທົ່ວໄປ. ເຈົ້າ ທ່ານຜູ້ຊົມ, ເຮົາໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີ 2 ຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ກັບເຂົ້າມາໃນໄລຍະທີ 2 ຂອງທາງລາຍການ, ສຳລັບໄລຍະນີ້ຈະໃຫ້ປະທານມາຕິດຕາມກ່ຽວກັບການກຽມຄວາມພ້ອມກ່ອນອອກໄປໃຊ້ສິດໃນການປ່ອນບັດເລືອກຕັ້ງຂອງກົດໝາຍວ່າດ້ວຍການເລືອກຕັ້ງ ໃນໝວດທີ 6 ການກຳນົດວັນເລືອກຕັ້ງ, ເວລາ ແລະ ລະບຽບການປ່ອນບັດເລືອກຕັ້ງ. ມາດຕາ 33 ປັບປຸງການກຳນົດວັນເລືອກຕັ້ງ. ຄະນະປະຈຳສະພາແຫ່ງຊາດເປັນຜູ້ກຳນົດວັນເລືອກຕັ້ງ ແລ້ວສະເໜີປະທານປະເທດອອກລັດຖະດຳລັດປະກາດຢ່າງເປັນທາງການ ກ່ອນວັນເລືອກຕັ້ງພາຍໃນເວລາ 90 ວັນ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງດຳເນີນໃນວັນດຽວກັນຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ໂດຍຖືເອົາວັນອາທິດເປັນວັນເລືອກຕັ້ງ. ໃນກໍລະນີມີຄວາມຈຳເປັນ, ຄະນະປະຈຳສະພາແຫ່ງຊາດອາດກຳນົດວັນເລືອກຕັ້ງສະເພາະກ່ອນ ຫຼື ຫຼັງວັນເລືອກຕັ້ງທີ່ໄດ້ກຳນົດໄວ້ນັ້ນກໍໄດ້. ທ່ານຜູ້ຊົມ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຖືກກຳນົດເອົາວັນທີ 22 ກຸມພາ 2026 ນີ້, ມາຕໍ່ກັນທີ່ມາດຕາ 34 ປັບປຸງການກຳນົດເວລາປ່ອນບັດເລືອກຕັ້ງ. ເວລາປ່ອນບັດເລືອກຕັ້ງໃຫ້ເລີ່ມແຕ່ 7 ໂມງເຊົ້າ ຫາ 5 ໂມງແລງ. ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕົກລົງພິທີໄຂ ຫຼື ອັດໄວ ຫຼື ຊ້າກວ່າເວລາທີ່ໄດ້ກຳນົດໄວ້ນັ້ນກໍໄດ້ ໂດຍອີງໃສ່ສະພາບການຕົວຈິງຂອງແຕ່ລະບ່ອນ, ແຕ່ບໍ່ໃຫ້ໄຂພິທີກ່ອນ 5 ໂມງເຊົ້າ ແລະ ອັດພິທີຊ້າກວ່າ 6 ໂມງແລງ. ມາດຕາ 35 ປັບປຸງລະບຽບການປ່ອນບັດເລືອກຕັ້ງ. ລະບຽບການປ່ອນບັດເລືອກຕັ້ງມີດັ່ງນີ້: ໜຶ່ງ, ສະຖານທີ່ປ່ອນບັດເລືອກຕັ້ງໃຫ້ຈັດໃສ່ບ່ອນທີ່ເຫັນວ່າເໝາະສົມ, ສະດວກດີ ແລະ ມີຄວາມປອດໄພ ເຊັ່ນ ໂຮງຮຽນ, ສະໂມສອນ, ວັດ ຫຼື ສະຖານທີ່ຢືນ, ໂດຍຈັດເປັນຫ້ອງສະເພາະເພື່ອໃຫ້ຜູ້ປ່ອນບັດຂີດບັດລົງຄະແນນສຽງເລືອກຕັ້ງ. ສອງ, ການປ່ອນບັດເລືອກຕັ້ງສະມາຊິກສະພາໃນແຕ່ລະໜ່ວຍເລືອກຕັ້ງໃຫ້ມີສອງหีບປ່ອນບັດ ຄື หีບປ່ອນບັດສະມາຊິກສະພາແຫ່ງຊາດ ແລະ หีບປ່ອນບັດສະມາຊິກສະພາປະຊາຊົນຂັ້ນແຂວງ. ສາມ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງແນະນຳເຜີຍແຜ່ລະບຽບການຕ່າງໆ, ວິທີຂີດບັດ ແລະ ວິທີປ່ອນບັດລົງຄະແນນສຽງໃຫ້ຜູ້ມີສິດເລືອກຕັ້ງທຸກຄົນເຂົ້າໃຈ. ສີ່, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງໄຂหีບບັດໃຫ້ເຫັນທາງໃນໂດຍສ່ອງທາງໜ້າຜູ້ມີສິດເລືອກຕັ້ງກ່ອນໃນການປ່ອນບັດ. ຫ້າ ຜູ້ມີສິດເລືອກຕັ້ງຕ້ອງສະເໜີຕົວ ແລະ ແຈ້ງບັດຢັ້ງຢືນຕໍ່ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ເພື່ອຮັບເອົາບັດລົງຄະແນນສຽງທັງສອງຮີດບັດ. ຫົກ ຜູ້ມີສິດເລືອກຕັ້ງທີ່ບໍ່ຮູ້ໜັງສື ເຊິ່ງບໍ່ສາມາດຂີດບັດດ້ວຍຕົນເອງໄດ້ນັ້ນ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງມີສິດແຕ່ງຕັ້ງຜູ້ຮັບຜິດຊອບຊ່ວຍຂີດບັດ, ແຕ່ຕ້ອງປະຕິບັດຕາມຄວາມມັກການຊີ້ບອກຂອງຜູ້ນັ້ນ ແລະ ໃຫ້ຜູ້ກ່ຽວນຳເອົາບັດລົງຄະແນນສຽງໄປປ່ອນໃສ່ແຕ່ລະຮີບດ້ວຍຕົນເອງ. ໃນກໍລະນີປ່ອນບັດດ້ວຍຕົນເອງບໍ່ໄດ້, ກໍມອບໃຫ້ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຜູ້ໃດຜູ້ໜຶ່ງ ຊ່ວຍນຳເອົາບັດໄປປ່ອນໃສ່ແຕ່ລະຮີບບັດໂດຍສ່ອງໜ້າຜູ້ກ່ຽວ. ເຈັດ ຜູ້ມີສິດເລືອກຕັ້ງເຈັບປ່ວຍ, ເສຍອົງຄະ, ເຖົ້າແກ່ໄປປ່ອນບັດບໍ່ໄດ້ນັ້ນ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງຈັດຕັ້ງໜ່ວຍຮັບຜິດຊອບຮີບບັດເຄື່ອນທີ່ໄປຮັບເອົາບັດລົງຄະແນນສຽງກັບທີ່. ແປດ ຜູ້ມີສິດເລືອກຕັ້ງຫາກຂີດບັດຜິດ, ຕ້ອງສົ່ງບັດທີ່ຂີດຜິດນັ້ນຄືນ ແລ້ວຂໍເອົາບັດໃໝ່ນຳຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ. ເກົ້າ ຜູ້ມີສິດເລືອກຕັ້ງຕ້ອງປ່ອນບັດລົງຄະແນນສຽງໃສ່ແຕ່ລະຮີບບັດເທື່ອລະຄົນ. ມາດຕາ 36 ປັບປຸງການແກ້ໄຂກໍລະນີເຫດການສຸກເສີນຢູ່ບ່ອນປ່ອນບັດເລືອກຕັ້ງ. ໃນເວລາດຳເນີນການປ່ອນບັດເລືອກຕັ້ງນັ້ນ, ຖ້າຫາກມີກໍລະນີເຫດການສຸກເສີນຢ່າງຮ້າຍແຮງເກີດຂຶ້ນ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງປະກາດໂຈະການປ່ອນບັດໃນທັນທີ, ແຕ່ຕ້ອງພິຈາລະນາແກ້ໄຂກໍລະນີດັ່ງກ່າວໃຫ້ສຳເລັດ ເພື່ອສາມາດສືບຕໍ່ການປ່ອນບັດນັ້ນໄດ້. ຖ້າຫາກບໍ່ສາມາດແກ້ໄຂໄດ້, ກໍໃຫ້ປະກາດງົດການປ່ອນບັດເລືອກຕັ້ງ ແລ້ວລາຍງານໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງພິຈາລະນາໃນທັນທີເພື່ອແກ້ໄຂ ຫຼື ກຳນົດເວລາປ່ອນບັດເລືອກຕັ້ງໃໝ່. ເຈົ້າທ່ານຜູ້ຊົມ, ແລະ ນັ້ນກໍແມ່ນບາງມາດຕາຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ໝວດທີ 6 ການກຳນົດວັນເລືອກຕັ້ງ, ເວລາ ແລະ ລະບຽບການປ່ອນບັດເລືອກຕັ້ງ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຫວັງວ່າຈະເປັນຄວາມຮູ້ໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າ. ທ່ານຜູ້ຊົມ, ຜູ້ມີສິດປ່ອນບັດເລືອກຕັ້ງແມ່ນພົນລະເມືອງລາວອາຍຸ 18 ປີຂຶ້ນໄປ, ມີສິດປ່ອນບັດຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ການເລືອກຕັ້ງຄັ້ງນີ້ແມ່ນສິດທິພື້ນຖານຂອງປະຊາຊົນລາວທຸກຄົນ ໃນການເລືອກຜູ້ແທນປະຊາຊົນທີ່ໄປຮັບໃຊ້ປະເທດຊາດ ແລະ ພັດທະນາບ້ານເມືອງຂອງພວກເຮົາຕໍ່ໄປ. ຢ່າລືມໃນວັນທີ 22 ກຸມພານີ້, ເຊີນຊວນພໍ່ແມ່ປະຊາຊົນທົ່ວປະເທດຈົ່ງໄປໃຊ້ສິດໃຊ້ສຽງຂອງຕົນ ເພື່ອເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງນີ້ດ້ວຍຄວາມພ້ອມພຽງກັນ. ມາຮອດນີ້ເວລາຂອງທາງລາຍການກໍໄດ້ໝົດລົງແລ້ວ. ສຳລັບມື້ນີ້ສະບາຍດີ.